ຈັບກຸມແກ້ງລັກລົດຈັກໄດ້ສີ່ຄົນ, ເປັນພະນັກງານຕຳຫຼວດໜຶ່ງຄົນ. ປກສ ແຂວງຫຼວງນ້ຳທາລາຍງານວ່າ ວັນທີ 12 ກຸມພາ 2025 ເຈົ້າໜ້າທີ່ສາມາດກັກເປົ້າໝາຍລັກລົດຈັກໄດ້ໜຶ່ງຄົນ, ຊື່ທ້າວ ຈອຍສຸກ ອາຍຸ 37 ປີ, ປະຊາຊົນບ້ານອາຄັງ ເມືອງຫຼາ ແຂວງອຸດົມໄຊ, ພ້ອມຂອງກາງລົດຈັກໜຶ່ງຄັນ ທີ່ຜູ້ກ່ຽວກຳລັງຈະເອົາລົດໄປເລາະຂາຍຢູ່ບ້ານວຽງເໜືອ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ຜ່ານການສອບສວນ ທ້າວ ຈອຍສຸກ ຜູ້ໄດ້ຊັກທອດຫາກຸ່ມແກ້ງຂະບວນການເພີ່ມຈຳນວນສາມຄົນຄື ທ້າວ ລາວຮົວ ອາຍຸ 23 ປີ, ປະຊາຊົນບ້ານນ້ຳແດງໃຕ້, ທ້າວ ຄຳພຸດ ປະຊາຊົນຢູ່ບ້ານວຽງຄຳ ແລະ ທ້າວ ສຸວັນໄຊ ອາຍຸ 36 ປີ, ພະນັກງານຕຳຫຼວດຢູ່ບ້ານວຽງຄຳ, ທັງສາມຄົນຢູ່ເມືອງ ແລະ ແຂວງຫຼວງນ້ຳທາ. ທ້າວ ຈອຍສຸກ ຮັບສາລະພາບຕື່ມວ່າ ຜ່ານມາ ຜູ້ກ່ຽວເຄີຍຕິດຄຸກມາກ່ອນ, ພາຍຫຼັງພົ້ນໂທດກໍໄດ້ເຄື່ອນໄຫວລັກຊັບ, ລັກລົດຈັກ ຮ່ວມກັບກຸ່ມແກ້ງຂະບວນການດຽວກັນ, ສາມາດລັກລົດໄດ້ທັງໝົດຫ້າຄັນ. ພາຍຫຼັງລັກມາແລ້ວ ກໍໄດ້ນຳໄປຊຸກເຊື່ອງໄວ້ເຮືອນຂອງທ້າວ ສຸວັນໄຊ ຜູ້ທີ່ເປັນພະນັກງານຕຳຫຼວດ ເພື່ອນຳມາດັດແປງ ແລະ ຂາຍຕໍ່. ປັດຈຸບັນ, ເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ເມືອງຫຼວງນ້ຳທາ ໄດ້ເກັບກູ້ລົດຈັກໄດ້ແລ້ວສີ່ຄັນ ແລະ ພວມດຳເນີນການຊອກຫາເກັບກູ້ອີກໜຶ່ງຄັນ. ສ່ວນຜູ້ຖືກຫາທັງສີ່ຄົນ ໄດ້ຖືກກັກຂັງໄວ້ເພື່ອສືບຕໍ່ດຳເນີນຄະດີຕາມລະບຽບກົດໝາຍ.